າະແມ່ຈະເປັນຜູ້ທີ່ມີປະສົບການໃນການຕັ້ງແຮງ ແລະ ໃສ່ແຮງ ສຳລັບສາຂາດ້ານການສະໜັບສະໜູນຂອງຄະນະຂົນສົ່ງ ໄດ້ແກ່ ຫົວພໍ່ເພັດມາລາ ເລກບັດ 31094 ຂໍສະແດງຄວາມຍິນດີນຳຫົວພາ ເພັດມາລາເນາະ ພະນັກງານຂັບລົດຕັກປະຈຳພາກສະໜາມຂອງເຮົາ ເປັນຜູ້ທີ່ໄດ້ຮັບລາງວັນຊະນະເລີດໃນສາຂາ ເຮົາຂໍເຊີນທາງຫົວພາຂຶ້ນມາທາງປະກົດການເວທີ ຮັບລາງວັນດີເດັ່ນປະຈຳປີ. ປີໃໝ່ເດີ ປີໃໝ່ບລໍເດີ ໜ້ອຍໆ ໂນ ວັນທີ 23 ລຸບເລົາລີ 2023 ເດີ. ສະໜັບສະໜູນເນາະ ຂອບໃຈ ຂອບໃຈຕາເຊຍ ໃຫ້ຄະແນນໃນການໂຫວດ ຫຼືວ່າລົງຄະແນນສຽງຜູ້ຊະນະເລີດປະຈຳປີເນາະ. ເອົາໃຫ້ຮູບເປັນທີ່ລະນຶກ ພະນັກງານດີເດັ່ນປະຈຳປີ ສາຂາສະໜັບສະໜູນວຽກງານ. ເອົາ ລາງວັນປະເພດຕໍ່ໄປເປັນລາງວັນປະເພດທີຫ້າ ແມ່ນໄດ້ແກ່ລາງວັນພະນັກງານດີເດັ່ນດ້ານຄວາມປອດໄພປະຈຳປີ. ສຳລັບພະນັກງານຜູ້ທີ່ໄດ້ຮັບລາງວັນຮອງຊະນະເລີດປະເພດດ້ານຄວາມປອດໄພປະຈຳປີ ແມ່ນບຸກຄົນທີ່ເອົາໃຈໃສ່ດ້ານຄວາມປອດໄພ. ລາວໄດ້ເຮັດວຽກໃກ້ຊິດກັບເຈົ້າໜ້າທີ່ ແລະ ພະນັກງານຂອງຫ້ອງການໂຍທາ ແລະ ການຂົນສົ່ງທີ່ປະຈຳຢູ່ຕາສ້າງພູຄຳ ເພື່ອຕິດຕາມກວດກາແກ້ໄຂບັນຫາລົດຂົນສົ່ງສິນຄ້າທຸກປະເພດ ເພື່ອບໍ່ໃຫ້ນ້ຳໜັກເກີນຈາກກົດໝາຍການຂົນສົ່ງທີ່ວາງໄວ້. ຜູ້ທີ່ໄດ້ຮັບລາງວັນຮອງຊະນະເລີດໃນສາຂານີ້ແມ່ນໄດ້ແກ່ທ່ານ ເປົາ ກື ວົງວິເຢຍ ເລກບັດ 24287. ລາວຈະເປັນບຸກຄົນທີ່ມີຄວາມຮັບຜິດຊອບສູງຕໍ່ວຽກງານການຄວບຄຸມຕິດຕາມລົດທີ່ແລ່ນຕາມຖະໜົນ ແລະ ກະລວມທັງເຮືອຂອງພະນັກຂົນສົ່ງທຸກຢ່າງທີ່ທາງລະບົບ GPS ລາວມີຄວາມໝັ້ນໃຈໃນການຕິດຕາມກວດກາຄວບຄຸມຄວາມເປັນຂອງລົດທຸກຄົນ ເພື່ອຫຼຸດຜ່ອນຄວາມສ່ຽງທີ່ຈະເກີດອຸບັດຕິເຫດຕ່າງໆໄດ້. ໃນບາງຄັ້ງລາວກໍຍັງໃຫ້ການຮ່ວມມືໃນການເຮັດວຽກຜູ້ດຽວ ໂດຍປາສະຈາກ ຜູ້ທີ່ໄດ້ຮັບລາງວັນຊະນະເລີດໃນປະເພດດ້ານຄວາມປອດໄພປະຈຳປີຂອງພະແນກຂົນສົ່ງ ໄດ້ແກ່ນາງ ປາບູທອງ ສີຊອງ ເລກບັດ 311328 ພະນັກງານ GPS. ຂໍສະແດງຄວາມຍິນດີນຳປາບູທອງເນາະ. ເປັນຈັ່ງໃດ ມາບໍ່? ລາງວັນປະເພດນີ້ແມ່ນບຸກຄົນທີ່ສະແດງໃຫ້ເຫັນເຖິງປະສິດທິພາບໃນການຝຶກອົບຮົມພາຍໃນພະແນກຂົນສົ່ງ ລວມທັງບ້ານທວາຍ, ລັງຄາງ, ພູຄຳ ແລະ ຫ້ວຍຊາຍ, ໂດຍສະເພາະແມ່ນຝຶກອົບຮົມໃຫ້ແກ່ພະນັກງານຂັບລົດ ຄືເຮືອບັກ ແລ້ວກໍລົດເມຂົນສົ່ງທຸກຢ່າງ, ລວມທັງລົດແກ່ແຮ່ຫາງລາກໃຫ້ແກ່ພະນັກງານດ້ວຍ. ຜູ້ທີ່ໄດ້ຮັບລາງວັນຮອງຊະນະເລີດໃນສາຂາການຝຶກອົບຮົມດ້ານຄວາມປອດໄພ ແລະ ທີມງານສິນຄ້າ ໄດ້ແກ່ທ່ານອາຈານ ເຢວື ເລກບັດ 31106 02 ເລືອກເປັນຜູ້ຮອງຊະນະ ຕໍ່ໄປລາງວັນປະເພດທີເຈັດ ຮອງຊະນະເລີດ ບຸກຄົນນີ້ແມ່ນຜູ້ທີ່ມີຄວາມຊື່ສັດອົດທົນ ມຸ່ງໝັ້ນໃນການ